ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາພີ່ນ້ອງໄປເບິ່ງໄປຊົມທີ່ເຮົາເຮັດຕູບ ຫຼືວ່າເຮັດຖຽງຢູ່ສວນມັນຕົ້ນພີ່ນ້ອງ. ເພາະວ່າເຮົາເຮັດທີ່ປີຜ່ານມາກໍຄືເຮົາໃຊ້ໄມ້ທຳມະດາພີ່ນ້ອງ. ມື້ນີ້ເຮົາກໍໃຊ້ໄມ້ແກ່ນຄັກເດີພີ່ນ້ອງເດີ ພໍໃຫ້ໄດ້ແມ່ນປະມານ 10 ປີເນາະ ຈັ່ງຊິໄດ້ເຮັດເທື່ອໜຶ່ງ. ເຈົ້າ ເຮົາມຸງກໍຄືເອົາແຜ່ນສັງກະສີເນາະພີ່ນ້ອງເນາະ ຫຼືວ່າອາລູມິນຽມເນາະ ເຮົາຊິມຸງອັນນ່າສັງກະສີເອົາເດີພີ່ນ້ອງເນາະ. ນີ້ກໍຄືເຮັດສອງຜົວເມຍເນາະ ສີມືກໍສອງຜົວເມຍນີ້ລະພີ່ນ້ອງເອີຍ ຍົກເສົາ ຕັ້ງເສົາ ຫຼືວ່າເລື່ອຍເສົາເນາະພີ່ນ້ອງເນາະ ຫາມເສົາກໍມີແຕ່ສອງຜົວເມຍພີ່ນ້ອງ ບໍ່ມີຜູ້ທີ່ມາເຮັດຊ່ອຍເດີພີ່ນ້ອງເນາະ ສະເພາະວ່າຄອບຄົວພາຍໃນຂອງເຮົາເອງເນາະ. ຖ້າວ່າບອກໝູ່ນີ້ກໍຕ້ອງມີອັນເຄື່ອງຂອງອາຫານການກິນໃຫ້ໝູ່ກິນເນາະ. ອັນນີ້ກໍເອົາແຕ່ສອງແຮງງານຜົວເມຍລະພີ່ນ້ອງເອີຍ ເສົາກໍຄືວ່າແຫຼະ ໃຫຍ່ເຕີບສ່ຳເສົາເຮືອນລະພີ່ນ້ອງເອີຍ ສູງກໍສູງພີ່ນ້ອງເນາະ ກໍຍົກສອງຜົວເມຍນີ້ແຫຼະ ອັນນັ້ນກໍຄອຍອົດເອົາພີ່ນ້ອງ. ນີ້ລະເກີດເປັນຄົນພີ່ນ້ອງເອີຍ ຕ້ອງສູ້ເນາະ ຊີວິດເຮົາກໍຕ້ອງສູ້ສອງຜົວເມຍ ບໍ່ມີຜູ້ຊິມາຊ່ອຍໄດ້ ວຽກຂອງເຮົາເອງ ບໍ່ແມ່ນວ່າວຽກລວມເນາະພີ່ນ້ອງເນາະ ອັນນີ້ວຽກຕ້ອງເຮົາເຮັດ ຕ້ອງເຮົາສ້າງ ພາລູກພາເມຍເຮັດພີ່ນ້ອງ. ເພາະວ່າຂ້ອຍກະບໍ່ແມ່ນວ່າຄົນມັກໄປຫຼິ້ນໄປທ່ຽວ ແຕ່ວ່າມັກຫຼິ້ນຢູ່ ແຕ່ຫຼິ້ນຢູ່ໃນບ້ານເນາະພີ່ນ້ອງເນາະ. ອັນນີ້ກໍຄືຫຼັງຈາກນັ້ນແລ້ວກໍຊິມາມຸງຫຼັງຄາຢູ່ຂຶ້ນທາງເທິງ ເພາະວ່າຂ້ອຍອັດຄລິບແບບວ່າໄປໄວແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າປະຢັດເວລາເນາະພີ່ນ້ອງເນາະ. ຄລິບນີ້ຖ້າມີປະໂຫຍດກະຄອມເມັນມາເດີພີ່ນ້ອງເດີ ຖືວ່າບໍ່ຈົບບໍ່ງາມກະຄອມເມັນມາເດີພີ່ນ້ອງເນາະ ທີ່ຂ້ອຍເຮັດຄລິບເພື່ອເຮັດຄລິບຕໍ່ໄປເດີພີ່ນ້ອງເນາະ. ຫຼັງຈາກນັ້ນກະໃຫ້ພີ່ນ້ອງມາເບິ່ງມາຊົມທີ່ຕອນສຳເລັດເສັດສິ້ນ ຫຼືວ່າຕອນແລ້ວເນາະພີ່ນ້ອງເນາະ. ອັນນີ້ກະປະມານ 2 ນາທີກວ່າໆ ພີ່ນ້ອງເອີຍເນາະ. ຫຼັງຈາກນັ້ນແລ້ວກະຕອກສັງກະສີແລ້ວ ແລ້ວກໍເບື້ອງໜຶ່ງກະລົງກິນເຂົ້າກິນນ້ຳ ແລ້ວກະຫຼັງຈາກນັ້ນກະເຮັດຕໍ່ໄດ້ພີ່ນ້ອງເອີຍເນາະ. ເອົາ ຄລິບນີ້ຖ້າມີປະໂຫຍດກະຝາກກົດໄລກົດແຊ. ມື້ນີ້ກະຄືສຳເລັດຮູບແລ້ວພີ່ນ້ອງ ຄືເຮັດຕູບ ຫຼືວ່າເຮັດຖຽງເນາະ ຢູ່ສວນມັນຄືເກົ່າພີ່ນ້ອງ. ນີ້ກໍຄືເຮັດສອງຜົວເມຍພີ່ນ້ອງເອີຍເນາະ. ມື້ນີ້ກໍມາຊິຖ່າຍອີກເນາະພີ່ນ້ອງເນາະ ແຕ່ວ່າຍັງແຕ່ບ່ອນອັນນ່າ ຫຼັງຄາທີ່ບ່ອນດັງໄຟເນາະພີ່ນ້ອງເນາະ ຍັງບໍ່ແລ້ວ. ອັນນີ້ກໍຄືຊິເຮັດຕຽງຢູ່ທາງລຸ່ມເນາະພີ່ນ້ອງ ອັນນີ້ຢູ່ທາງເທິງພີ່ນ້ອງເນາະ. ຄລິບນີ້ຖ້າມີປະໂຫຍດກໍແຊບອກຕໍ່ໆເດີພີ່ນ້ອງເດີ. ສຳລັບວ່າ